ເອົາໜຶ່ງແຫຼະ. ນ້ອງຫຼັງບອກວ່າແຜ່ນໜຶ່ງ. ອັນໜຶ່ງແຫຼະ ສອງອັນກໍຕາຍແລ້ວ. ຂ້ອຍວ່າຊິຈັບສອງແຜ່ນບໍ່ໄຫວແລ້ວ. ຫັນໜ້າໄປພຸ້ນ. ໄປ. ໂອ້ໂຫ ສ່ຳນີ້ກໍໜັກແລ້ວເດ້. ສ່ຳນີ້ມັນກໍ ມັນອົມນ້ຳເດ້. ນີ້ແລ້ວ ໄມ້ມັນປຽກເດ້. ໂອ້ຍ ພີ່ນ້ອງ ຕາຍແລ້ວ ຢ່າກິນເດ້ ຢ່າໄດ້ກິນໄດ້ຖືກເລີຍກະ. ເອົາ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງມາພົບມາເຈີກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາທາງບ້ານນ້ອງຫຼັງເພິ່ນ ພີ່ນ້ອງເອີຍເນາະ. ມາກໍຖືກຈັງຫວະເພິ່ນເອົາໄມ້ແປ້ນໄວ້ຢູ່ນີ້ ພີ່ນ້ອງເອີຍເນາະ. ພໍດີວ່າສົງໄສມັນຂຶ້ນລຳບາກຂຶ້ນຍາກແນ່ນອນ ພີ່ນ້ອງເອີຍເນາະ ກໍເລີຍພາກັນເອົາໄວ້ຢູ່ນີ້ ແລ້ວກໍຂົນຂຶ້ນໄປເນາະ. ເອົາ ໄປເບິ່ງໄປຊົມນຳກັນເນາະ. ດີໃຈກັບນ້ອງຫຼັງເພິ່ນເນາະ ທີ່ໄມ້ເຮັດເຮືອນເຮັດຊານມາ ພີ່ນ້ອງເອີຍເນາະ. ໄປເບິ່ງນຳກັນເລີຍ ພີ່ນ້ອງເອີຍເນາະ ຍັງເຫຼືອບໍ່ຫຼາຍປານໃດເນາະ. ເອົາ ສະບາຍດີເດີ ບ່າວທິງເນາະ. ເປັນໃດ ຢູ່ດີມີແຮງ? ຢູ່ດີມີແຮງ. ບໍ່ໄດ້ເຈີກັນດົນແລ້ວໃດ໋ ພີ່ນ້ອງ ກັບບ່າວທິງ ບໍ່ໄດ້ມາຍາມໃດກໍບໍ່ຄ່ອຍໄດ້ເຈີກັນເນາະ. ເຮັດວຽກຢູ່ໃສເກາະ? ຢູ່ບ້ານດົງນີ້ບໍ່? ວຽກຫຍັງບ່າວທິງ? ຕີແບບ. ຫຶ? ຕີແບບ. ຕີແບບ. ແບບຫຍັງຫັ້ນ? ແບບເສົາ. ໂດຍ ສະບາຍດີເດີ. ໂດຍ ຕີແບບເຂົາເຮັດອັນນ່າ ຫຼໍ່ເສົາບໍ່? ໂດຍ. ໂອ້ ຍັງເຫຼືອແຕ່ໄມ້ອັນນີ້ເນາະ ເຫຼືອແຕ່ໄມ້ແປ້ນນີ້ ພີ່ນ້ອງເອີຍເນາະ. ຂົນຈັກເທື່ອແລ້ວນີ້? ຫຼາຍເທື່ອ ຫຼາຍເທື່ອແລ້ວເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ດຽວຊິຂົນຊ່ອຍດອກເນາະ ຄົນລະແຜ່ນສອງແຜ່ນ ພີ່ນ້ອງເອີຍເນາະ. ເອົາ ລຸຍເລີຍບ່າວທິງ. ຫຼັງ ມາພີ້. ໃຫ້ທາງລຸງໜວດເພິ່ນເປັນມືກ້ອງໃຫ້ເນາະ. ຊິຂົນໄມ້ນີ້ ຂົນໄມ້ຊ່ອຍເພິ່ນກ່ອນ ພີ່ນ້ອງເອີຍເນາະ. ມາເພາະວ່າເພິ່ນຂົນຍັງບໍ່ໄດ້ແລ້ວເດ້ ພີ່ນ້ອງເອີຍເນາະ. ຍັງເຫຼືອຢູ່ຈັກແຜ່ນແດ່ນີ້ ສອງ ສີ່ ຫົກ ໂອ້ ຍັງເຫຼືອ 10 ກວ່າພຸ້ນແຫຼະ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີເນາະ. ຂໍອະນຸຍາດແດ່. ມາເຮັດຫຍັງ? ຮະ? ເຮັດຫຍັງ? ມາຢູ່ນີ້ເຮັດຫຍັງ? ວ່າຫຍັງເກາະ? ຮະ? ຮະ? ໂອ້ ບ່າວໄລຕົກໃຈເບິດເລີຍ ລົດບ່າວໄລຮ້ອງ ບ່າວໄລ ແລ້ວລະບໍ່? ມາແດ່ ມາ ຊ່ອຍແດ່ ຊິອັນຍົກໄມ້ກັບເພິ່ນນີ້ ກັບນ້ອງຫຼັງນີ້ເນາະ. ໄປນ້ອງ. ເອົາໄມ້ອັນໜຶ່ງເນາະ ແຜ່ນໜຶ່ງເດ້. ແຜ່ນໜຶ່ງບໍ່? ກໍໄດ້. ໄຫວບໍ່ແຜ່ນໜຶ່ງ? ແມ່ນແລ້ວ ອັນໃດ ສອງບໍ່? ອັນໜຶ່ງກໍໄດ້ນະ ມັນໜັກລະ ຈິນັ້ນກໍລົ້ມ. ຢ້ານມັນເມີນນະນະ ພີ່ນ້ອງເອີຍເນາະ. ເອົາອັນຄັນດຽວ. ໃຫ້ບ່າວໄລເພິ່ນເປັນມືກ້ອງໃຫ້ກ່ອນເນາະ. ວານແດ່ເດີ ບ່າວໄລເດີ. ໂດຍ ໂອ້ ມັນຝົນແຮງ ລົດອັນນັ້ນເບິດເລີຍນີ້ ພີ່ນ້ອງເອີຍເນາະ. ລົດໄຖນີ້ກໍຂຶ້ນບໍ່ໄດ້ແລ້ວແນ່ນອນເນາະ ມັນລື່ນ. ໂອ້ ໂຫ ອໍ ນັ່ງກໍຈົນດຳໃຈ. ໂອ້ຍ ໂອ້ຍ ເປື້ອນລີເນາະນີ້ເນາະ. ໂອ້ໂຫ ພີ່ນ້ອງເອີຍ ເທື່ອລະສອງແຜ່ນນີ້ກໍພໍແຮງແລ້ວ ເພາະວ່າໄມ້ມັນໜາເດ້ ພີ່ນ້ອງເອີຍ ໜາຂະໜາດເລີຍ. ໄປ ເຈົ້າມາແຕ່ບ້ານໃດ? ມາແຕ່ເຮືອນນ້ອງໄຊ ໄປສາກແບັດຢູ່. ໄປເຮືອນນ້ອງໄຊມາບໍ່? Power bank ບໍ່ໄດ້ມີຫວາ? ບໍ່ມີ. ບໍ່ໄດ້ໃຊ້ power bank ເດ້ຂອງອັນນີ້. ໄມ້ມາແຕ່ຈັກໂມງ? ບໍ່ໄດ້ຈັບໂທລະສັບ. ບ່າວໄລຖ້າຢູ່ເທິງບໍ່ເຈົ້ານະ? ນ້ອງໄຊມາແລ້ວ. ດຽວນ້ອງໄຊຖືຊ່ອຍນະ. ນ້ອງໄຊຂົນຊ່ອຍບໍ່? ຊິໜັກເທື່ອ. ອັນໜຶ່ງແຫຼະ. ນ້ອງລັງບອກວ່າແຜ່ນໜຶ່ງ. ອັນໜຶ່ງແຫຼະ ສອງອັນກໍຕາຍແລ້ວ. ຂ້ອຍວ່າຊິຈັບສອງແຜ່ນບໍ່ໄຫວແລ້ວ. ຫັນໜ້າໄປພຸ້ນ. ໄປ. ໂອ້ໂຫ ສ່ຳນີ້ກໍໜັກແລ້ວເດ້. ສ່ຳນີ້ມັນກໍ ມັນອົມນ້ຳເດ້. ນີ້ແລ້ວ ໄມ້ມັນປຽກເດ້. ໂອ້ຍ ພີ່ນ້ອງ ຕາຍແລ້ວ ຢ່າຖິ້ມເດ້. ຢ່າໄດ້ ຊິໄດ້ຖືກເລີຍກະ. ເອົາ ເອົາ ຊອຍ ໜັກແຮງເລີຍ. ນ້ຳມາແຕ່ໃສນີ້ ຄືວ່າຈາກໆຢູ່ ໄຫຼຈາກໆຢູ່ນີ້. ມັນນ້ຳຫ້ວຍນະ. ນ້ຳຫ້ວຍ ບໍ່ແມ່ນ. ໂອ້ ໂຕ ເບີນຂຶ້ນອັນນີ້ກໍພໍແຮງແຫຼະພີ່ນ້ອງເອີຍ. ວາງລົງພື້ນນີ້ກໍໄດ້. ເອີ ແລ້ວ ສອງອັນນີ້ ໂອ້ ຄືຊິບໍ່ໄຫວແຫຼະ. ມື້ກີ້ນີ້ກໍຝົນຕົກເນາະ. ນີ້ນ້ຳມັນໄຫຼມາແຕ່ເຮືອນບ່າວທິງເພິ່ນພີ່ນ້ອງເອີຍເນາະ. ນີ້ ລົດຍາກບາດນີ້ ມັນຈະລື່ນແດ່. ໃສ່ນ້ອງໃສ່ ໃສ່ເດ້ນ້ອງໃສ່ເນາະ. ຕອນແລກໆມາກອງຢູ່ໃນນີ້ບໍ່ ບໍ່ຫຼາຍ? ແມ່ນ ເຕັມຢູ່ເນາະ. ຂ້ອຍມາບໍ່ທັນຊ້ຳພີ່ນ້ອງເອີຍ. ກໍເລີຍອັນນີ້ແຫຼະ ໄດ້ມາຂົນຊ່ອຍເພິ່ນຈັກເລັກຈັກນ້ອຍພີ່ນ້ອງເອີຍ. ໂອ້ ແຜ່ນນີ້ແຮງໜານີ້ເນາະ. ໂອ້ ເອົາໄວ້ເຮັດຈັ່ງໃດ? ຫັນໜ້າ ຫັນໜ້າ ກ່ອນ. ໂອ້ຍ ພີ່ນ້ອງເອີຍ ຕັນແລ້ວ ເງິນມາ ລື່ນຫົວແຕກໄດ້ບັດນີ້. ນ້ຳຢູ່ບ້ານກະ ໃນເຮືອນນ້ຳບໍ່ໄດ້ມາ ຄິດວ່າເພິ່ນຊິມາມື້ນີ້. ບໍ່ມາບໍ່? ບໍ່ ມື້ແລງຊິໄດ້ອາບນ້ຳອີກຫຼືບໍ່ບຸນີ້. ເອີຍ ມື້ເຊົ້ານີ້ກໍວ່າຊ່ວຍແຕ່ໜ້າ ມາອາບນ້ຳຢູ່ບ້ານໜອງລັງບໍ່? ຍັງເຫຼືອຢູ່ຈັກແຜ່ນບັດນີ້ຮະ? ຍັງເຫຼືອຢູ່ປະມານສາມບໍ່? ແມ່ນບໍ່ ບ່າວລາ ບ່າວໄລ? ຮ້ອງຊື່ບ່າວໄລກໍຊິຜິດແລ້ວບາດນີ້ ຮ້ອງຊື່ເຈົ້າກໍຊິຜິດແລ້ວວ່າ ມັນພ້ຽນໄປເບິດແລ້ວນີ້. ສີ່ ເຫຼືອອີກສີ່ແຜ່ນເດີ. ໂອ້ຍ ໂອ້ຍ ບໍ່ໄດ້ແລ້ວ ຄົນລະສອງ. ນ້ອງລັງວ່າບໍ່ໄຫວ ນ້ອງລັງ ບໍ່ໄຫວເລີຍ ບໍ່ຍອມຮັບຄືກັນ ວ່າບໍ່ໄຫວ. ເລັວ ຄືຕິດກັນ. ໂອ້ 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 ແຜ່ນນີ້ແຮງສຸດຍອດ. ໂອ້ ໜັກນີ້ນີ້. ເອົາ ຝົນມາອີກແລ້ວ ໜັກກ່ອນ. ໂອ້ ພີ່ນ້ອງເອີຍ ຝົນນີ້ ໂອ້ຍ ມືດມາຍາມໃດຕົກຍາມນັ້ນນີ້. ຄ່ອຍເດີນແດ່. ໂອ້ ຢ້ານແຕ່ໄມ້ຂ້ອຍນີ້ແຫຼະນີ້. ປົກແມ່ນໃຫ້ເດີ ວ່າຫຼາຍເດີ. ຢ້ານໂຕລັບເພິ່ນອັນນັ້ນເດ້. ໄປແຮງຊະນີ້ນີ້. ວ້າໂຕ ຈັ່ງໃດກ່ອນ. ໂອ້ໂຫ ໂອ້ໂຫ ຢ່າ ໂອ້ ຄົນແທ້ ໂອ້ໂທ ໄປອີກ ໄປອີກ. ອໍ ເພີ່ມກ່ອນ ຫຼົບຝົນກ່ອນໜ້ອຍໜຶ່ງ ໄມ້ ຢ້ານໄມ້ມັນອັນນັ້ນ ພີ່ນ້ອງເອີຍ ເນາະ. ຢ້ານໄມ້ມັນຕາກຝົນແລ້ວ ຢ້ານມັນອັນນັ້ນ ຢ້ານມີບັນຫາ. ລ້າງນີ້ເລີຍບໍ່? ໂອ້ ບໍ່ມີ ອັນນ້ອງຖິ້ມກະລ້າງເລີຍ ມື້ຢູ່ນີ້ນະ ເຮົາລ້າງໄປຊື່ໆ ເຮົາບໍ່ໄດ້ຈັບອັນນັ້ນດອກ. ແປັບໜຶ່ງ ບ່າວໄລລ້າງມືກ່ອນ. ເຫຼືອແຜ່ນສຸດທ້າຍ ບ່າວທິງຈັດການເອງ ພີ່ນ້ອງເອີຍເນາະ. ຄົນແຂງແຮງເດ້ ຄົນກ້າມເປັນມັດເປັນມັດ ບ່າວທິງ. ຮຽບຮ້ອຍ ພີ່ນ້ອງເອີຍເນາະ. ຈົບ ຖືວ່າໄມ້ນີ້ມາຄົບຕາມຈຳນວນບໍ່? ເອົາໄລ ກ່ອນນັ້ນຈະມັນກະ ມາ ມາເຄິ່ງໜຶ່ງກ່ອນບໍ່? ມາສອງຄິວ. ມີໄມ້ 48 80 ໂຕ ແລ້ວກໍແປ້ນ 50 ແຜ່ນ. ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີ. ມື້ອື່ນມາອີກ ມື້ອື່ນມາອີກ ວັນຈັນ ວ່າມີໄມ້ 5 ຄູນ 10 ແລ້ວກໍໄມ້ອີ່ຫຍັງອີກ ໄມ້ຄາງ ແມ່ນ ແມ່ນບໍ່? ຄາງຍັງມາຕິ ຄາງຍັງບໍ່ໄດ້ເຮັດພີ່ນ້ອງເອີຍເນາະ ຄາງກະນາບ ໂອ້ຍ ເຈົ້າ ອັນນີ້ໄມ້ 48 ໄມ້ 5 ຄູນ 8 ມາຮອບນີ້ຖືວ່າໃຫຍ່ດີເດ້ ເນາະ ພາກັນເວົ້າແບບໃດ? ທຳລູກ ໄມ້ ນີ້ແຫຼະ ໜ້ອຍໜຶ່ງເນາະ ໃຫ້ນ້ອງລ້າງພັດລົມກັບນ້ອງເພິ່ນກ່ອນໜ້ອຍໜຶ່ງ ມາເບິ່ງໄມ້ກ່ອນ ຖືວ່າມັນຄືໄມ້ເກົ່ານີ້ເນາະ ວ່າຫຼາຍເນາະ ເພາະວ່າມັນຕາກຝົນເດ້ພີ່ນ້ອງເອີຍ ມັນກໍຄັກໄປອີກແບບໜຶ່ງເດ້ ເຂົາເຈົ້າປາດປະໄວ້ດົນນະ ແຕ່ວ່າແປ້ນມາຮອບນີ້ ໜາເນາະ ໜາຮຶກອີ່ຫຼີຫຼໍນີ້ເນາະ ໜາເກີນເດ້ພີ່ນ້ອງເອີຍ ໜາຄັກເດ້ ໂອ້ ໂອ້ ແຕ່ວ່າຄັນມັນໜາໄດ້ລະດັບນີ້ລົດກໍໂອເຄ ແມ່ນ ແຕ່ວ່າມັນມີຕົວໜາຕົວບາງເນາະ ບໍ່ ຕົວນີ້ນີ້ຄືຊິໜາແຮງເຂົາ ແຕ່ວ່າຫຍັບລົງມານີ້ກໍທຳມະດານີ້ ນີ້ ຢ່າແລະພໍ່ ຄະແນນວ່າຊ່າງເຮັດເຮືອນນ້ອງປັອບບໍ່ຍາກດອກ ເພິ່ນຊິກົບໃຫ້ມັນພຽງກັນເລີຍ ພີ່ນ້ອງເອີຍເນາະ ເຖິງວ່າຊິໜາສ່ຳໃດກໍຕ້ອງກົບອອກນະ ກົບໃຫ້ມັນໄດ້ລະດັບມັນ ແລ້ວກໍມັນຈະງາມເນາະ ໂອ້ ຖືວ່າຄັກໆໆ ໄມ້ 48 ກໍໄດ້ເນາະ ມື້ນີ້ມາອີກລົດໜຶ່ງເນາະ ມາແລ້ວກໍຊິວາງໄວ້ຢູ່ຫັ້ນຄືເກົ່າແຫຼະເນາະ ຊິໄດ້ພາກັນຂົນຂຶ້ນມາເຕັມຢູ່ນີ້ແຫຼະພີ່ນ້ອງເອີຍ ເຈົ້າຂອງເຮືອນ ມື້ນີ້ຄືຊິເມື່ອຍເຕີບຢູ່ນ້ອງລາງນີ້ ຖ້າໄມ້ເບິດມື້ແມ່ນບໍ່ລາງ? ໂອ້ ພີ່ນ້ອງເອີຍເນາະ ຖືວ່າໄມ້ແປ້ນນີ້ມາ 50 ແຜ່ນຄົບແລ້ວເນາະ ແລ້ວໄມ້ 48 ນີ້ກະໜ້າຊິຄົບພີ່ນ້ອງເອີຍເນາະ ແລ້ວກະໄມ້ ຍັງຂາດໄມ້ອັນນີ້ ໄມ້ຄາງໄມ້ຫຍັງພີ່ນ້ອງເອີຍເນາະ ໄມ້ຄາງອີກເນາະ ຍັງມາບໍ່ຄົບ ມາຕໍ່ກ່ອນພີ່ນ້ອງເອີຍເນາະ ຂໍອະນຸຍາດເດີ ໂດຍ ມື້ນີ້ຖ້າເບິດມື້ບໍ່? ໂດຍ ຖ້າເບິດມື້ແຫຼະ ເມື່ອກີ້ນີ້ຂົນໄມ້ກັບອ້າຍ ມິດຝົນຖືກຫຼືວ່າເຫື່ອອອກ? ຮະ? ມິດຝົນຖືກບໍ່ ຫຼືວ່າເຫື່ອອອກ? ເຫື່ອ ແລ້ວ ຂ້ອຍກໍບໍ່ຮູ້ຄືກັນ ບໍ່ໄດ້ເບິ່ງອັນນັ້ນ ໄປເບິ່ງໜ້າຕົວເອງ ເປັນໃດຄວາມຮູ້ສຶກຕອນນີ້? ຮູ້ສຶກວ່າ ແມ່ນ ຄວາມຮູ້ສຶກເຈົ້າໃນຕອນນີ້ວ່າເຮັດໄມ້ເຮືອນຊານເຈົ້າຂອງແລ້ວ ວ່າເປັນຈັ່ງໃດ? ຮູ້ສຶກດີໃຈແຮງສ່ຳໃດ? ຮະ? ດີໃຈແຫຼະ ແຮງ ມາກກວ່າແຮງແຫຼະ ຈັກຈະເວົ້າແນວໃດ ກະຄົນອື່ນເຂົາກໍແບບວ່າຖ້າດົນແລ້ວ ຢາກເຫັນໄມ້ ແຕ່ວ່າບໍ່ໄດ້ເຫັນ ແຕ່ຕອນນີ້ກະມາຮອດເຫັນແລ້ວ ຖືວ່າດີໃຈແຮງແລ້ວ ໃນ ນີ້ ກໍບໍ່ໄດ້ຖາມ ຖາມກໍຟັງຢູ່ ກໍດີໃຈແຫຼະ ດີໃຈວ່າອະນາຄົດຕົວເອງວ່າຊິໄດ້ເຮືອນຫັ້ນນະ ແຕ່ຢູ່ໆ ກໍມາຮອດ ກໍເລີຍດີໃຈ ເນາະ ໃຜຊິຄິດວ່າຊິບຸນວາສະໜາເຈົ້າຂອງຊິມີເນາະ ໂດຍ ໄດ້ເຮືອນຫຼັງງາມຢູ່ເນາະ ໂດຍ ແຕ່ກໍບໍ່ຄືກັນ ງາມ ເຈົ້າວ່າງາມແລ້ວ ຍັງບໍ່ທັນເຫັນ ງາມ ງາມ ແຕ່ວ່າກໍງາມເນາະ ມັນງາມຢູ່ແລ້ວ ໄມ້ມາມີແຕ່ອັນງາມໆ ແບບນີ້ນະ ນອກຈາກໄມ້ທີ່ວ່າມັນຂີ້ຮ້າຍ ເຮືອນກໍອອກມາມັນກໍຂີ້ຮ້າຍ ແຄ່ນີ້ວ່າໄມ້ເຮົາງາມ ກໍເຮືອນເຮົາມັນກໍອອກມາງາມ ແຕ່ວ່າຂ້ອຍວ່າກໍງາມແຫຼະ ງາມ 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 ເຊື່ອອ້າຍໂລດ ເຊື່ອອ້າຍໂລດ ຮັບຮອງວ່າເຮືອນເຈົ້ານີ້ ໂອ້ ຢ້ານແບບງາມກວ່າໝູ່ແລ້ວຢູ່ໃນນີ້ນະ ຄິດວ່າໄດ໋ ຕ້ອງເຮັດໃຫ້ມັນງາມ ມັນກໍງາມແຫຼະເນາະ ແມ່ນ ກໍຂຶ້ນຢູ່ກັບຊ່າງພ້ອມ ເຮືອນນ້ອງລັງງາມ ຊິເດັ່ນເດ້ເຮືອນເຈົ້າ ເພາະວ່າມັນຢູ່ທາງເດ້ ເວລາໄປກາຍໄປກາຍມານະ ກໍເຫັນເຮືອນເຈົ້າແຫຼະກ່ອນໝູ່ ແຕ່ວ່າມັນຊິໂດດເດັ່ນເດ້ ມັນຊິເຫັນແບບຂີ່ລົດມາແຕ່ພຸ້ນກໍ ໂອ້ ເຮືອນຫຼັງນີ້ງາມແທ້ ແມ່ນ ເຂົາກໍເວົ້າແລ້ວເຂົາກໍເບິ່ງ ແມ່ນ ເຂົາຕ້ອງເບິ່ງແນ່ນອນເນາະ ແຕ່ຢ້ານເອື້ອຍເຮົາແຫຼະບໍ່ຈື່ຊັ້ນນະ ເອື້ອຍເຮົາເອົາຜົວຄືຊິບໍ່ຈື່ດອກເນາະ ເພິ່ນບໍ່ໄດ້ເບິ່ງ ເພິ່ນບໍ່ໄດ້ເບິ່ງຄູ່ເບິ່ງຄລິບເນາະ ໂທແລ້ວກໍຍັງບໍ່ຕິດ ເຮົາກໍເລີຍ ຕອນນີ້ໂທຍັງບໍ່ຕິດບໍ່? ໂດຍ ເປັນຫ່ວງຫັ້ນນະ. ບໍ່ຈັກເພິ່ນຊິເປັນຫຍັງ ເປັນຫ່ວງເພິ່ນເນາະ. ໂດຍ ບ້ານ ເອົາແບບວ່າ ບ້ານເພິ່ນໄປເອົາຜົວຢູ່ໃສເກາະ? ເມືອງ ຢູ່ໃນເມືອງ ເມືອງເວລາ ເມືອງເວລາພຸ້ນແຫຼະ. ຢູ່ເມືອງວິລະພຸ້ນ. ຕອນນີ້ຕິດຕໍ່ຫາກັນບໍ່ໄດ້ບໍ່? ບໍ່ໄດ້. ງຽບບໍ່? ປິດເຄື່ອງຕະຫຼອດ. ໂທລະສັບເພິ່ນຕາຍບໍ່ຈັກ ຫຼືວ່າແນວໃດເນາະ? ຕາຍ ເຮົາຕ້ອງບອກວ່າຕາຍ ອັນນີ້ມັນປິດເຄື່ອງຕະຫຼອດ ອັນນີ້ຖ້າຕາຍ. ອັນນັ້ນແຫຼະ ມັນໂທລະສັບເຂົາເຈົ້າພັງເດ້ ມັນຊິບອກວ່າ ໂທຫາອັນໝາຍເລກທີ່ທ່ານເອີ້ນບໍ່ສາມາດຕິດຕໍ່ໄດ້ ແມ່ນບໍ່? ປະມານນັ້ນ ໜ້າຈະໄດ້ຢູ່ ແຕ່ວ່າອັນນີ້ບໍ່ສາມາດອັນນັ້ນນະ ເຂົາວ່າປິດເຄື່ອງແລ້ວ. ໄດ້ປິດເຄື່ອງ ປິດເຄື່ອງຕະຫຼອດເພິ່ນວ່າ. ໂດຍ ເພິ່ນເວົ້າວ່າປິດເຄື່ອງບໍ່? ແມ່ນ. ໝາຍເລກທີ່ທ່ານໂທຫາໄດ້ປິດເຄື່ອງບໍ່? ໂດຍ ແບບນັ້ນແຫຼະ. ໂທຫາຍາມໃດກໍປິດເຄື່ອງ. ໂທຫາຍາມໃດກໍປິດເຄື່ອງ. ອໍ ຖ້າບໍ່ໄດ້ປິດເຄື່ອງນີ້ກໍບໍ່ໄດ້ຮັບສາຍ ອັນນັ້ນແຫຼະເຮົາເປັນຫ່ວງ. ເປັນຫ່ວງພີ່ສາວເນາະ ຢ້ານແບບວ່າເພິ່ນບໍ່ໜ້າຊິເປັນຫຍັງຕິເນາະ. ບໍ່ດອກ ຂ້ອຍຢ້ານລະ ຜົວມັນຮັກແຮງ. ຜົວລາວກໍແພງລາວຢູ່ລະຫວາ. ໂດຍ. ບໍ່ເປັນຫຍັງດອກເນາະ. ເປັນຫ່ວງເອື້ອຍເນາະ. ແຕ່ກໍຢາກໂທມາບອກວ່າເຮົາເຮັດສຳເລັດແລ້ວ ເຮົາກໍຕ້ອງບອກເພິ່ນວ່າແນວນັ້ນແນວນີ້ ຢ້ານວ່າເພິ່ນມາແລ້ວບໍ່ຈື່ຊັ້ນນະ. ອັນນັ້ນນະ. ມາແລ້ວຢ້ານແບບວ່າ ລືມແລ້ວ ບ້ານແມ່ຢູ່ໃສຫາບັດນີ້ ກະກາຍຊ້ຳ. ເຮືອນແມ່ຫຼັງໃດຕິ? ໂດຍ ກໍຈັ່ງວ່າຈື່ແຫຼະ ແຕ່ຈື່ຢູ່ຫຼັງ ແຕ່ວ່າເຮືອນຫຼັງນີ້ມັນ ແມ່ນ ມັນຫຼັງນີ້ຫຼັງເກົ່າ ມັນຊິໄດ້ຮື້ອອກແລ້ວ ອີກບໍ່ດົນນີ້ເນາະ ຊິໄດ້ເປັນຫຼັງໃໝ່ແລ້ວພີ່ນ້ອງເອີຍເນາະ ອີກໄມ່ນານເນາະ. ໂດຍ. ໂອ້ ເຮົາຕ້ອງດູ ເຮົາຕ້ອງໂທບອກເພິ່ນວ່າ ໂດຍ ຮື້ແລ້ວ. ໂອ້ ຂຶ້ນໄປເທິງປະເນາະ ມັນອັນ ໄມ້ຊິບໍ່ໄຫວແລ້ວໄດ໋ນີ້. ມັນຢ້ານມັນຝົນຮຳພີ່ນ້ອງເອີຍເນາະ. ໃຜໜຶ້ງເຂົ້ານະ? ພໍ່ແຫຼະ. ຮະ? ພໍ່ໜຶ້ງເຂົ້າ. ພໍ່ໜຶ້ງເຂົ້າບໍ່? ເຮົາມີວຽກ. ໂອ້ ພໍ່ໜຶ້ງເຂົ້າແລງເນາະ. ໂດຍໆ ພີ່ນ້ອງເອີຍເນາະ. ຢ່າບອກໄດ້ວ່າອັນນັ້ນຕົກນ້ຳອີກມື້ນີ້ ເຂົ້າຕົກນ້ຳອີກ. ນີ້ໃຊ່ ບໍ່ແລ້ວ. ບໍ່ໄດ້ຕົກຕິມື້ນີ້ເນາະ? ບໍ່ໄດ້ຕົກແລ້ວ. ມື້ຄືນນີ້ນອນປອດໄພດີບໍ່ມື້ຄືນນີ້? ປອດໄພ. ບໍ່ໄດ້ຮົ່ວຕິຝົນ? ບໍ່ ບໍ່ໄດ້ຮົ່ວແລ້ວ. ພີ່ນ້ອງເອີຍເນາະ. ສົບເປັນຫຍັງຫັ້ນນະ? ແມ່ນຫຍັງອັນຖືກສົບ? ນີ້ບໍ່? ແມ່ນເຈົ້າ. ອໍ ຂ້ອຍລົ້ມນະ. ຮະ? ລົ້ມ. ລົ້ມຢູ່ໃສນະ? ລົ້ມຢູ່ເຮືອນຕົວເອງນີ້ແຫຼະ. ມັນມື່ນບໍ່? ບໍ່ ເພາະວ່າເຮົາແບບຢາກຍ່ຽວແຮງແລ້ວກໍໂດດທາງນີ້ນະ. ໃສ ໂດດໃສນະ? ນີ້ໂດດຢູ່ພຸ້ນນີ້ນະ. ໂດດໝ່ອງນີ້ເລີຍ? ນີ້ ຂ້ອຍເດີນນີ້ ຂ້ອຍລົ້ມຢູ່ພີ້ນະ ຂ້ອຍກໍເລີຍຈັບອັນນີ້ຕີນຂ້ອຍ. ໃສ ໝ່ອງໃດເຈົ້າລົ້ມ? ນີ້ໝ່ອງນີ້. ເຈົ້າລົ້ມຢູ່ເທິງພີ້? ໂດຍ. ບໍ່? ເພາະອັນນັ້ນ ອັນນີ້ຄືເຈັບແຮງ. ປາກເລີຍກໍຄາບໃສ່ກັບໄມ້ອັນນີ້ບໍ່? ໂດຍ. ປໍ ກໍບໍ່ຮູ້ ເລີ່ມມື້ໃດ ມື້ນີ້ບໍ່? ແມ່ນ ມື້ນີ້ແຫຼະ. ຕອນເຊົ້າບໍ່? ຄ່ຳແຫຼະ ເພາະວ່າເຮົາບໍ່ໄດ້ເປີດໂຄມຫັ້ນນະ ເພາະວ່າມາໄປກັບຄິດ ວ່າ ຕອນຈັກໂມງ? ຕອນຈັກໂມງ? ຂ້ອຍນຶກວ່ານັ້ນຍັງຢູ່ຢູ່ນະ. ຕອນ 4 ໂມງບໍ່? 4 ໂມງ ຫຼື 3 ໂມງ? ກໍ 3 ໂມງກາງຄືນບໍ່? ແມ່ນ ປະມານນັ້ນແຫຼະ. ບໍ່ໄດ້ເປີດໄຟໂຄມບໍ່? ໂດຍ ບໍ່ໄດ້ເປີດ ຄືນຶກວ່າອັນນີ້ຍັງຢູ່ຢູ່ ເພາະວ່າຂ້ອຍກະແບບວ່າ ນອນ ຄືແບບວ່າອ້າຍມາຫາຕອນນີ້ເຊົ້າແຫຼະ ເພາະວ່າເຊົາແຮງ ເພາະວ່າຍັງບໍ່ໄດ້ຮູ້ອ້າຍເລີຍຊັ້ນນະ. ມື້ໃດ? ມື້ຕອນອ້າຍມາແຕ່ເຊົ້າຫັ້ນນະ. ອ້າຍມາຫຼົບຝົນຫັ້ນນະ ເຮົາຕື່ນແຕ່ນອນເດ້ນັ້ນນະ ເຮົາກໍຍັງບໍ່ຮູ້ທາງອ້າຍ ຈັກແມ່ນໃຜຄືກັນມາຫາ ເຮົາກໍຍັງບໍ່ຄ່ອຍຮູ້. ງົວເຮົາມາແລ້ວ. ງົວມາແລ້ວ. ນີ້ແຫຼະ ຢູ່ຕູ້ນີ້ ງົວມາແລ້ວພີ່ນ້ອງເອີຍເນາະ. ໂອ້ຍ ນີ້ໂຕນີ້ແມ່ນງາມແຮງນີ້. ເບິ່ງນີ້. ງາມ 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 ຍອມຮັບວ່າງາມ. ແມ່ນ ງາມ ໂທ້ ປຽກເປ້ຍເລີຍນີ້ເນາະ ພີ່ນ້ອງເອີຍ. ງົວມາແລ້ວພີ່ນ້ອງເອີຍ. ໂອ້ ມາຮອດເຮືອນຮອດຊານແລ້ວ ມາຮອດເຮືອນຝົນກໍຕົກນຳ. ໄປຊະນ້ອງລາ ດຽວຈັ່ງວ່າກັນໃໝ່ອີກເທື່ອໜຶ່ງ. ດີໃຈນຳເດີ. ໂດຍ. ຂອບຄຸນຜູ້ໃຫຍ່ເປັນລະບໍ່ດຽວນີ້ນະ? ຮະ? ບໍ່ຄ່ອຍເປັນປານໃດ ແຕ່ວ່າເຮົາກໍບໍ່ຄ່ອຍເປັນປານໃດ. ຍັງບໍ່ເປັນປານໃດ. ແມ່ນ ຍັງບໍ່ຄ່ອຍເປັນປານໃດ. ເຮົາກໍເລີຍແບບວ່າອວຍພອນໜ້ອຍດຽວ. ອວຍພອນແບບໃດເຈົ້າ ທີ່ວ່າເຈົ້າຈື່ໄດ້? ຈື່ໄດ້ຫວາ? ແມ່ນ ກໍແບບວ່າດີໃຈແລ້ວ ທີ່ຄືແບບວ່າເຂົາເຮັດເຮືອນໃຫ້ນະ. ຂອບໃຈເພິ່ນວ່າ ເພິ່ນເວົ້າແບບໃດ? ເອົາ ຂອບໃຈ ວ່າເຂົ້າໃຈນະ. ລືມແລ້ວ. ຂອບໃຈວ່າຂອບໃຈເດີທີ່ແບບວ່າເຮັດ ຕ້ອງເຮັດແບບໃດກ່ອນ? ນີ້ ເອົ້າ ຂອບໃຈເດີທີ່ແບບວ່າເຮັດເຮືອນໃຫ້ລູກ ແບບວ່າໃຫ້ລູກນອນສະບາຍ ກໍຂ້ອຍວ່າເຂົ້າໃຈ ແຕ່ວ່າບ່າວຈັນສອນຍັງບໍ່ຮູ້ຢູ່. ແລ້ວກໍຮູ້ແຕ່ໜ້ອຍດຽວນະ ໄປສອງຄຳນະ. ຂອບໃຈ ແມ່ນແລ້ວ ຂອບໃຈເດີຜູ້ໃຫຍ່ໃຈດີ ທີ່ເຮັດເຮືອນໃຫ້ລູກ ທີ່ເຮັດເຮືອນໃຫ້ລູກ ທີ່ແບບວ່າໃຫ້ລູກຢູ່ຢ່າງປອດໄພ. ຝົນກໍຊິບໍ່ໄດ້ຮົ່ວຊະແລ້ວ. ຊີວິດກໍຊິດີຂຶ້ນຫຼາຍເນາະ ຈາກຢູ່ເຮືອນຫຼັງຝົນຮົ່ວໃສ່ແບບນີ້ເນາະ. ຈະກັບມາຢູ່ເຮືອນຫຼັງງາມກວ່າເກົ່າອີກ. ໄດ້ຢູ່ເຮືອນຫຼັງງາມກວ່າເກົ່າ. ແຕ່ກໍອວຍພອນຕອນບ່າວຈັນຖາມນີ້ເກັ່ງຢູ່ເດ້. ແມ່ນບໍ່? ແຕ່ວ່າຕອນນີ້ລືມແລ້ວ. ເຂົາບໍ່ໄດ້ສອນປານໃດ ແຕ່ວ່າເຮົາຮູ້ແລ້ວ. ແຕ່ຕອນນີ້ກໍຍັງບໍ່ຮູ້ແລ້ວ ລືມແລ້ວ. ເພາະວ່າເວລາເຂົາມາວ່າ ເອົ້າ ເວົ້າແມ ຂອບໃຈເພິ່ນ ຂອບໃຈເພິ່ນ ແລ້ວເຮົາກໍຕອບແບບຢ່າງດີ. ແມ່ນ ເຮົາບໍ່ເປັນອີ່ຫຼີແລ້ວ ເຮົາກໍຕ້ອງແບບ ສົມມຸດວ່າຜູ້ໃຫຍ່ເພິ່ນຊ່ອຍເຂົ້າມາ ເຮົາກໍຕ້ອງວ່າ ແບບເພິ່ນໃຫ້ຂອບໃຈ ເຮົາກໍຕ້ອງຂອບໃຈ. ຂອບໃຈເດີຜູ້ໃຫຍ່ໃຈດີ ແບບນີ້ແຫຼະເນາະ ທີ່ເຮັດເຮືອນເຮັດຊານໃຫ້ຫຼານ. ຂໍໃຫ້ຜູ້ໃຫຍ່ໃຈດີຢູ່ດີມີແຮງ ໃຫ້ລ່ຳໃຫ້ລວຍກວ່າເກົ່າ ຫຍັງປະມານນີ້ແຫຼະ. ອັນນັ້ນຄືຍັງບໍ່ທັນໄດ້ເວົ້າ ຫຼືວ່າຂອບຄຸນເພິ່ນຫັ້ນແຫຼະ ເຮົາຕ້ອງຂອບຄຸນເພິ່ນ ຜູ້ທີ່ວ່າເພິ່ນມີພະຄຸນກັບເຮົາເດ້ເນາະ. ຝົນຟ້າກໍມາອີກແລ້ວພີ່ນ້ອງເອີຍເນາະ ບໍ່ໄດ້ຢຸດເນາະ ຕົກມາຄືເກົ່າພີ່ນ້ອງເອີຍເນາະ. ປະມານອີກພຸ້ນແຫຼະ ວັນທີ 10 ປາຍພຸ້ນແຫຼະ ຄິດວ່າໄດ໋ ຈັ່ງຊິຢຸດ. ມື້ນີ້ວັນທີ 10 ເນາະ ປະມານ 14 15 ພຸ້ນບໍ່ຈັກ ຈັ່ງຊິຢຸດຕົກພີ່ນ້ອງເອີຍເນາະ. ແຕ່ວ່າຊິນັ້ນ ຍັງເຫຼືອ 4 ເດືອນ ເອົາ ບໍ່ແມ່ນ ຍັງເຫຼືອ 4 ມື້ 4 ມື້ 4 ມື້ກໍຖືກແຫຼະ ອ້າຍເວົ້າ ມາເມື່ອວານນີ້ກໍເວົ້າວ່າ 4 ມື້ 5 ມື້. ແຕ່ຕອນນີ້ ແຕ່ບໍ່ແນ່ໃຈປານໃດວ່າມັນຄືແບບມັນຢຸດແບບນີ້ ແລ້ວຊຸມເຈົ້າຮູ້ແນວໃດ ແບບວ່າຟ້າມັນຊິຕົກມື້ໃດນະ ກໍບໍ່ໄດ້ຢູ່ບົນຟ້າ. ແມ່ນໆ ເຮົາ ກໍເລີຍບໍ່ຮູ້. ແມ່ນ ເຮົາບໍ່ຮູ້ວ່າຝົນມັນຊິຕົກຕອນໃດ ມັນຊິເຊົາຕອນໃດເນາະ. ເອົາ ໂອເຄ ອ້າຍໄປປະແລ້ວເດີ ດີໃຈນຳເດີ ສະບາຍດີເດີ. ມື້ນີ້ຍິ້ມຫວານເລີຍພີ່ນ້ອງເອີຍເນາະ ເພາະວ່າໄມ້ລາວມາແລ້ວເດ້ພີ່ນ້ອງເນາະ. ເອົາ ຂອບຄຸນເນາະ ຜູ້ໃຫຍ່ໃຈດີ ຂອບຄຸນ FC ທຸກໆຄົນເນາະ ທີ່ມາຮັບຊົມຄລິບນ້ອງລັງເພິ່ນເດີພີ່ນ້ອງເດີ. ສະບາຍດີອີກເທື່ອໜຶ່ງນ້ອງຫຼ້າ. ໄປພີ່ນ້ອງເອີຍເນາະ ຢູ່ດີມີແຮງ ສະບາຍດີ.